ະບາຍດີທ່ານຜູ້ຊົມທຸກຄົນເດີ. ມື້ນີ້ພົບກັບຊ່ອງສິດນ້ອງຊາ Channel ຄືເກົ່າເນາະ. ມື້ນີ້ເຮົາກະມາຢູ່ປ່າແລ້ວເນາະ. ມື້ນີ້ຕື່ນແຕ່ເຊົ້າ ເຮົາຊິມາເຈາະເບິ່ງເຫັດປວກ ຫຼັງຈາກຝົນຕົກຄືນເບິດຄືນເນາະ ວ່າເຫັດປວກມັນຊິອອກບໍ່. ໄປເບິ່ງກັນເລີຍ. ມາເບິ່ງ ເຮົາເຈີເຫັດ ບໍ່ຮູ້ວ່າເຫັດຫຍັງເນາະ. ອໍ ມັນຄືບໍ່ແມ່ນເຫັດປວກນີ້. ກິນນີ້ເບື່ອບໍ່? ເດ້ ແຕ່ບໍ່ແມ່ນເຫັດປວກແນ່ນອນນີ້. ອີ ມັນເບື່ອ ມັນບໍ່ອອກບໍ່ວະ ແທ່ນນີ້ຈະໄດ້ວະ ກ້ອນໜໍ່ໄມ້ເນາະ. ປົກກະຕິແຖວນີ້ມັນໜ້າຈະອອກນະ ມັນຊຸ່ມປານນີ້ ແຕ່ເປັນຫຍັງມັນຄືບໍ່ອອກ? ຈົນປັນຍາກັບເຫັດປວກ ຈົນບໍ່ໄດ້ກິນມັນດອກ. ຊິບໍ່ໄດ້ກິນເຫັດປວກນະພີ່ນ້ອງເອີຍ. ອັນນີ້ມັນເຫັດຫຍັງ? ຄືກັນ. ໄປທາງໃດຕໍ່ລະບາດນີ້? ໂອ້ ສະຫຼຸບກໍຄືຊິບໍ່ໄດ້ກິນເຫັດປວກແລ້ວພີ່ນ້ອງ ຈັ່ງຊີ້. ໝູນຕໍ່ໄປ ບາງທີເຮົາຊິໝານ. ອັນນີ້ມັນເຫັດຫຍັງວະ? ອ້າວ ມາເບິ່ງພີ່ນ້ອງ ຊິພາມາເບິ່ງເຫັດປວກເນາະ ເຫັດປວກເຖົ້າພີ່ນ້ອງ. ລາວໜ້າຈະຢູ່ນີ້ດົນແລ້ວເນາະ ລາວເກີດແຕ່ວານນີ້ແຫຼະ ບໍ່ມີໃຜເອົາລາວ. ລາວຢູ່ນີ້ຈົນເຖົ້າຈົນລາວຕາຍເນາະ. ໂອ້ ຍັງເຫຼືອດອກດຽວຄໍຫຼໍ ນີ້ ກະຫັ້ນຕາຍເບິດແລ້ວ ນີ້. ໂອ້ ຕາອີ່ຕົນເນາະ ລາວໜ້າຈະຢູ່ຖ້າຄົນມາເອົາລາວເນາະ ຈົນເຖົ້າຈົນຕາຍຈົນຫ່ຽວ. ໂອ້ ຫຼັງຈາກເຮົາໝູນເຂົ້າປ່າປະມານເກືອບເຄິ່ງຊົ່ວໂມງເນາະ ກໍຖືວ່າຍັງບໍ່ເຫັນເຫັດປວກເທື່ອ. ຕອນນີ້ເຮົາກໍອອກມາແຕ່ປ່າ ກຳລັງຊິເມືອນະ ບໍ່ໄດ້ ບໍ່ຮູ້ ເຮົາເຈີແຕ່ເຫັດ ຈັກເຫັດອີ່ຫຍັງ. ໂອ້ ແຕ່ວ່າບໍ່ເຈີເຫັດປວກ ເຈີຢູ່ປະມານສາມດອກເດີ ເຈີຢູ່ປະມານສາມດອກ ສາມດອກສີ່ດອກ. ຫຼັງຈາກນັ້ນກໍບໍ່ເຈີອີກເລີຍ. ເອົາລະ ຕອນນີ້ເຮົາກຳລັງຈະອອກເມືອເຮືອນເນາະ. ເຮົາໄດ້ເຫັດປວກປະມານຫ້າດອກ ກະຍັງບໍ່ຮູ້ຈັກເຫັດຫຍັງ ເຕັມອືຢູ່ ແຕ່ເຮັດກິນບໍ່ເປັນ. ໄປ ເຮົາມານຳທາງໄດ໋ ມາເບິ່ງພີ່ນ້ອງວ່າເຮົາເຫັນອີ່ຫຍັງນີ້ ເຫັດນີ້ ເຮົາເຈີເຫັດ ບໍ່ຮູ້ເຫັດຫຍັງນີ້. ນີ້ ອໍ ຄືເຫັດເຜາະເດ້ນີ້ ແຕ່ບໍ່ແມ່ນເຫັດເຜາະ ມັນເກີດນຳທາງເລີຍນີ້ ເດ້ພີ່ນ້ອງນີ້ ນີ້ ນີ້ ຄ້າຍໆເຫັດເຜາະເນາະ ນີ້ ອຸ້ຍ ເຫັດຄອນຕີບໍ? ສຸເຈົ້າວ່າເຫັດຫຍັງນີ້? ເກີດຕົງທາງຍ່າງ ທາງລົດໂລດເດ້ນີ້. ນີ້ ເພິ່ນມາເກີດຢູ່ນີ້ ບໍ່ຮູ້ວ່າເຮັດຫຍັງເນາະ. ໄປ ເມືອ. ບ່າວທິດກໍຊິໄດ້ຈົບຄລິບໄປພຽງເທົ່ານີ້ເລີຍແຫຼະເນາະ ເພາະວ່າຈະອອກມາເລີຍ. ບາຍບາຍ ເຈີກັນຄລິບໜ້າ.